ອັນນີ້ແມ່ນເຂດບ້ານຫ້ອມເນາະ ທີ່ເຫັນນີ້ແມ່ນໂຮງຮຽນ ໂຮງຮຽນປະຖົມ ກະມີຫ້ອງວ່າງໜ້ອຍໜຶ່ງ ເພາະວ່າບໍ່ມີຄົນຮຽນ. ມັນມີໂຮງຮຽນເອກະຊົນຫຼັງນີ້ເນາະ ຫຼັງທີ່ເຫັນຫຼັງຄາຢູ່ນີ້ເນາະ ເປັນໂຮງຮຽນບ້ານຫ້ອມ. ແຕ່ວ່າຖະໜົນຫົນທາງກໍຄືທ່ານເຫັນນີ້ແຫຼະ ແຕ່ກີ້ມີລົດເມແລ່ນແຖວນີ້ນະ ມີຮອດລົດຕຸກໆ ລົດສອງແຖວມາແລ່ນຢູ່ນີ້ໄປຫາຕະຫຼາດເຊົ້າ. ແຕ່ວ່ານີ້ທາງຮ້າຍຫຼາຍເນາະ ທາງຮ້າຍຫຼາຍກໍບໍ່ມີລົດແລ່ນ ຄົນກໍບໍ່ຂີ່ ເຂົາເຈົ້າຊື້ລົດຈັກສ່ວນຕົວ ຂີ່ໄປຫັ້ນມານີ້ເອງ. ລົດເມກໍເຊົາແລ່ນຈ້ອຍ ເອົາໄປເອົາມາ. ບ້ານຫ້ອມເປັນບ້ານໃຫຍ່ ຫວັງວ່າເພິ່ນຊິເຮັດທາງນີ້ໃຫ້ໄດ້ມາດຕະຖານແດ່ເນາະ ເພາະວ່າກິນຂີ້ຝຸ່ນຫຼາຍ ຄ້າຂາຍກໍບໍ່ໄດ້ ໄປໂຮງຮຽນກໍເປື້ອນເປິເຫື່ອຮ້າຍ ລົດລາເພພັງ ເວລາໄປການຊັກຊ້າເສຍເວລາ ອຸບັດຕິເຫດຄົບຊຸດ. ອັນນີ້ວ່າລົດບໍ່ຫຼາຍເດ້ເນາະ ເພາະວ່າມັນຕອນເຊົ້າກັບຕອນແລງລົດຈັ່ງຫຼາຍ ອັນນີ້ຕອນພັກທ່ຽງເຂົາເຈົ້າກໍບໍ່ຄ່ອຍມີລົດດອກ. ເອົາ ອັນນີ້ຖ່າຍເປັນທີ່ລະລຶກກໍວ່າແມ່ນເນາະ ຖ້າທາງແລ້ວເຮົາຈະບໍ່ເຫັນພາບເຫຼົ່ານີ້ຕະຫຼອດໄປເນາະ ໃຈ.